ລະດັບທີສາມ ຕະຫຼາດສະເພາະ ແລະ ຍຸດທະສາດການເທຣດ. ບໍ່ມີຍຸດທະສາດໃດທີ່ດີທີ່ສຸດ 100% ມີແຕ່ຍຸດທະສາດທີ່ເໝາະກັບເຈົ້າທີ່ສຸດ. ແນ່ນອນເນາະ, ບໍ່ວ່າຈະເປັນລະບົບການເທຣດຮູບແບບແບບໃດເນາະ ຫຼືວ່າເທັກນິກຕົວໃດເນາະ, ມັນບໍ່ໄດ້ດີທີ່ສຸດ 100% ເນາະ, ແຕ່ມັນຈະມີເນາະ ຮູບແບບການເທຣດ ຫຼືວ່າລະບົບການເທຣດທີ່ເໝາະກັບເຮົາເນາະ, ທີ່ມັນເຂົ້າກັບເຮົາ. ເຂົ້າໃນແບບໃດເນາະ? ຄືໃນມື້ໜຶ່ງເຮົາອາດຈະມີວຽກໂຕອື່ນເນາະ, ອາດຈະວ່າງຊ່ວງເຊົ້າ ຊ່ວງແລງບໍ່ວ່າງ ຫຼືວ່າຊ່ວງເດິກບໍ່ວ່າງເນາະ, ເຫັນບໍ່? ນີ້ແຫຼະ ມັນຢູ່ທີ່ວ່າເຮົາຈະສ້າງເປັນລະບົບການເທຣດຂອງຕົນເອງແບບໃດເນາະ, ມື້ໜຶ່ງຈະເທຣດຈັກຮອບເນາະ ຫຼືວ່າຈະເທຣດຮູບແບບໃດ ເທັກນິກໃດເນາະ. ສຳລັບມື້ນີ້ທຸກຄົນເນາະ ມາຕໍ່ເນາະ ຈາກບົດກ່ອນໆເນາະ ກໍຄືບົດທີໜຶ່ງ ທີສອງ ທີສາມເນາະ ຂຶ້ນມາຮອດບົດທີສີ່ ທີ່ຂ້ອຍໄດ້ເອົາຄລິບລົງໄປ. ມື້ນີ້ມາຕໍ່ເປັນບົດທີຫ້າແລ້ວເນາະ, ຍັງເຫຼືອອີກປະມານສາມສີ່ບົດເນາະ ກະຊິຈົບສຳລັບບົດຮຽນນີ້ເນາະ, ແຕ່ວ່າຈະມີຫຼັກສູດເນາະ ຫຼືວ່າບົດຮຽນຕໍ່ໄປອີກທີ່ຈະເອົາມາເຜີຍແຜ່ເນາະ. ມາ ມື້ນີ້ເຮົາມາຕໍ່ບົດທີຫ້ານຳກັນເລີຍ. ບົດທີຫ້ານີ້ຈະເວົ້າເຖິງການເທຣດຄຣິບໂຕ ແລະກະຫຸ້ນເນາະ. ໃນບົດນີ້ເຮົາຈະມາທຳຄວາມເຂົ້າໃຈຄວາມແຕກຕ່າງເນາະ ແລະ ຈຸດເດັ່ນຂອງສອງຕະຫຼາດນີ້ເນາະ ເພື່ອໃຫ້ທ່ານເລືອກລົງທຶນໄດ້ຖືກກັບຄວາມສ່ຽງທີ່ຮັບໄດ້ເນາະ. ມື້ນີ້ນີ້ ບົດນີ້ເດີເນາະ ຈະເວົ້າກ່ຽວກັບການເທຣດຄຣິບໂຕ ແລະກະຫຸ້ນເນາະ ແລະ ບົດທີຫົກເນາະ ຈະເວົ້າເຖິງການເທຣດ Forex ເນາະ ທອງຄຳ ແລະກະ Forex ແລະກະເທຣດ Binary Option ເນາະ. ສຳລັບບົດທີຫ້ານີ້ກະຖືວ່າເປັນອີກບົດໜຶ່ງເນາະ ທີ່ບົດຮຽນກະຄ່ອນຂ້າງທີ່ຈະບໍ່ຫຼາຍເນາະ ບໍ່ໄດ້ເປີດກວ້າງລົງເລິກອີ່ຫຍັງປານໃດເດີເນາະ, ແຕ່ທຸກຄົນກະສາມາດໄປທຳຄວາມເຂົ້າໃຈເຈາະເລິກລົງໄປໄດ້ເນາະ. ກະຖ້າວ່າເຮົາມີຄວາມຮູ້ລົງເລິກແລ້ວ ມັນຈະເປັນການດີກັບເຮົາເນາະ, ຄືການເທຣດຄຣິບໂຕເນາະ ເຮົາຕ້ອງເຂົ້າໃຈຄວາມໝາຍຂອງຄຣິບໂຕ ເຂົ້າໃຈຄວາມໝາຍຂອງຫຸ້ນເນາະ ກ່ອນທີ່ເຮົາຈະໄປລົງທຶນເນາະ. ມັນຈະມີຫຼັກການເນາະ ຫຼັກການເທຣດຄຣິບໂຕເນາະ ກະມີຫຼາຍເດ້ເນາະ, ວ່າເລື່ອງການເທຣດຟິວເຈີ ສະປອດເນາະ volatility ເນາະ. ສຳນຽງພາສາອັງກິດຂ້ອຍກໍບໍ່ຄ່ອຍເກັ່ງແດ່ຫັ້ນນະເນາະ. ການເລືອກຫຸ້ນເນາະ ແລະກະການວິເຄາະອຸດສາຫະກຳເນາະ, ການສ້າງພອດເນາະ, ການສ້າງພອດໂຟລິໂອເນາະ ໂຟລິໂອເນາະ. ໂອເຄ ມາ ໄປເບິ່ງທີ່ໜ້າທຳອິດເນາະ ກະຄືຄວາມຜັນຜວນເນາະ, ຄວາມຜັນຜວນ. ແນ່ນອນເນາະ ຖ້າເວົ້າເລື່ອງການເທຣດຄຣິບໂຕ ອັນດັບທີໜຶ່ງເລີຍ ເຮົາຈະເວົ້າເຖິງຄວາມຜັນຜວນເນາະ ຫຼືວ່າຄວາມສ່ຽງເນາະ ມັນຄ່ອນຂ້າງທີ່ຈະສູງ, ມັນຂຶ້ນກໍມັນຂຶ້ນແຮງ, ບັດລົງມັນກໍລົງແຮງເນາະ. ອັນນີ້ວ່າເລື່ອງຄວາມຜັນຜວນເນາະ. ແລະ ເຮົາມາເບິ່ງຄວາມໝາຍເນາະ ແລະກະຫຼັກການຂອງຄວາມຜັນຜວນນີ້ເນາະ. ກໍຈະບໍ່ອ່ານເປັນພາສາອັງກິດຊະ ເອົາເປັນພາສາລາວນີ້ແຫຼະເນາະ ໃຫ້ເຮົາເຂົ້າໃຈແບບງ່າຍໆເນາະ ວ່າເລື່ອງຄວາມຜັນຜວນ ມັນຈະແມ່ນການເຄື່ອນໄຫວຂອງລາຄາ. ຄວາມຜັນຜວນໝາຍເຖິງຄວາມໄວ ແລະ ຂະໜາດຂອງການປ່ຽນແປງລາຄາໃນຕະຫຼາດຄຣິບໂຕເນາະ. ລາຄາສາມາດຂຶ້ນ ແລະ ລົງໄດ້ຫຼາຍສິບເປີເຊັນພາຍໃນມື້ດຽວ ຫຼື ແມ່ນພາຍໃນບໍ່ກີ່ຊົ່ວໂມງເທົ່ານັ້ນເນາະ. ອັນນີ້ຕາມເຮົາເຫັນຕາມຄວາມເປັນຈິງເນາະ ວ່າເລື່ອງຄຣິບໂຕ ຍົກຕົວຢ່າງໃສ່ບິດຄອຍເນາະ ມັນຂຶ້ນ ມັນກໍຂຶ້ນແຮງເນາະ 10 20% ເລີຍ ພາຍໃນບໍ່ຮອດເດືອນຊ້ຳເນາະ ຫຼືວ່າມື້ໜຶ່ງເນາະ ກໍຂຶ້ນຫຼາຍ. ເວລາມັນລົງ ມັນກໍລົງມາຫຼາຍເນາະ. ອັນນີ້ວ່າເລື່ອງຄວາມຜັນຜວນ ວ່າຈະເປັນອີເທີຣຽມເນາະ ໂຊລານາ BNB ເນາະ ຫຼືວ່າຫຼຽນອື່ນໆເນາະ ຫຼຽນມີມນີ້ ໂອ້ ແຮງຜັນຜວນສູງເນາະ. ຖ້າວ່າໃຜທີ່ໄດ້ສຶກສາລົງເລິກເນາະ ກ່ຽວກັບຫຼຽນຄຣິບໂຕແຕ່ລະຫຼຽນເນາະ ວ່າເລື່ອງຄຣິບໂຕມັນກໍມີຫຼາຍຫຼຽນເນາະ ມັນບໍ່ໄດ້ມີແຕ່ບິດຄອຍຢ່າງດຽວເນາະ. ຕົວນີ້ກໍໃຫ້ທຸກຄົນໄປສຶກສາຂໍ້ມູນເພີ່ມເຕີມໄດ້ ໄປເສີດຫາໄດ້ເນາະ ວ່າເຂົາເອີ້ນວ່າແຕ່ລະຫຼຽນເນາະ ມັນກະມີຄຸນປະໂຫຍດທີ່ວ່າແຕກຕ່າງກັນເນາະ, ສັກກະຍະພາບໃນການເຮັດວຽກຂອງມັນ ມັນກະແຕ ແຕກຕ່າງກັນເນາະ ວ່າເລື່ອງຄຣິບໂຕເນາະ. ໂອເຄ ໂຕຕໍ່ມາ ໂອກາດ ແລະ ຄວາມສ່ຽງ. ໂອກາດຄວາມຜັນຜວນສູງຊ່ວຍໃຫ້ນັກເທຣດສາມາດເຮັດກຳໄລໄດ້ຢ່າງວ່ອງໄວຈາກການປ່ຽນແປງລາຄາໃນໄລຍະສັ້ນເນາະ. ແນ່ນອນເນາະ ຄືມັນຜັນຜວນຂຶ້ນໄປສູງເນາະ ລາຄາມັນພຸ່ງຂຶ້ນໄປ ເຮົາຂາຍປຶບເນາະ ເຮົາກໍຊິໄດ້ກຳໄລໄວເລີຍເນາະ. ຖ້າວ່າເຮົາລົງທຶນໄປເນາະ ຍົກຕົວຢ່າງ ເຮົາຊື້ບິດຄອຍໄປ 10 ລ້ານເນາະ ບິດຄອຍຂຶ້ນໄປ 10% ເຮົາໄດ້ກຳໄລແລ້ວ 1 ລ້ານເນາະ ຕາມເປົ້າໝາຍຂອງເຮົາ ເຮົາກະທຳກຳໄລໄດ້ເລີຍເນາະ. ອັນນີ້ຄືໂອກາດເນາະ. ມາເວົ້າເຖິງຄວາມສ່ຽງເນາະ ບາດນີ້ ຖ້າຕະຫຼາດເຄື່ອນທີ່ເນາະ ສວນທາງກັບອໍເດີຂອງທ່ານເນາະ ທ່ານກໍສາມາດຂາດທຶນໄດ້ຢ່າງໄວວາເຊັ່ນກັນ. ເຫັນບໍ່? ມັນມີດາບສອງຄົມຄືເຂົາວ່າເນາະ ກຳໄລມັນໄດ້ໄວ ບາດມັນເສຍ ມັນກະເສຍໄວຄືກັນເນາະ. ອັນນີ້ເວົ້າເລື່ອງຄວາມສ່ຽງເນາະ. ຕົວທີສາມເນາະ ປັດໄຈທີ່ພາໃຫ້ເກີດຄວາມຜັນຜວນ. ໜຶ່ງ ຈະເປັນຂ່າວສານ ຈະເປັນຂ່າວສານເນາະ ມັນຈະມີການປະຊຸມເນາະ ຂອງຫຼາຍໆເນາະ ສຳນັກງານໃຫຍ່ເນາະ ຫຼືວ່າແຕ່ລະການປະຊຸມກະມີເນາະ ຈາກຂ່າວອອກມາເລີຍເນາະ ການປະກາດກົດໝາຍ ເຫັນບໍ່ເນາະ ການຍອມຮັບຈາກບໍລິສັດໃຫຍ່ ຫຼືແຕ່ການໂພສໃນໂຊຊຽວມີເດຍ ໂຕນີ້ເລີຍເນາະ. ສະພາບຄ່ອງເນາະ ວ່າເລື່ອງສະພາບຄ່ອງ ຫຼຽນທີ່ມີຂະໜາດນ້ອຍເນາະ small cap ມັກຈະມີຄວາມຜັນຜວນສູງກວ່າບິດຄອຍ ເພາະໃຊ້ເງິນຈຳນວນນ້ອຍກໍສາມາດດັນລາຄາໄດ້. ຄືເຮົາເຫັນເນາະ ຕາມຄວາມເປັນຈິງ ຖ້າໃຜທີ່ເທຣດ BX Trade ເນາະ ເທຣດ Binary Option Time Frame 30 ວິນາທີ ປຽບທຽບໃສ່ TRX ເນາະ ໂອ້ໂຫ ຄ່ອນຂ້າງທີ່ຈະຜັນຜວນເລີຍເນາະ ຫຼືວ່າ Dogecoin ກໍຜັນຜວນເນາະ ມັນເປັນຫຼຽນນ້ອຍເນາະ ມີລາຄາທີ່ວ່າເຮົາໃຊ້ເງິນໜ້ອຍດຽວເນາະ ລາຄາມັນກໍຂຶ້ນແຮງລົງແຮງເນາະ ອັນນີ້. ໂອເຄ ວ່າເລື່ອງຈິດຕະວິທະຍາເນາະ ຈິດຕະວິທະຍາຕະຫຼາດເນາະ ຄວາມຢ້ານ ແລະ ຄວາມໂລບຂອງນັກລົງທຶນເນາະ ອັນນີ້ແຫຼະຄືສາເຫດເນາະ ຫຼືວ່າປັດໄຈທີ່ເຮັດໃຫ້ຄຣິບໂຕນັ້ນຜັນຜວນເນາະ. ຫຼັກໆ ສ່ວນຫຼາຍຂ້ອຍວ່າໂຕນີ້ເນາະ ຖ້າວ່າເປັນຫຼຽນໃຫຍ່ໆ ຄືບິດຄອຍນີ້ ຈິດຕະວິທະຍາຕະຫຼາດນີ້ມີສ່ວນຫຼາຍສຸດໆເນາະ. ຄວາມຢ້ານເນາະ ຄວາມຢ້ານນີ້ເຮັດໃຫ້ຫຼາຍໆຄົນເນາະ ເທຂາຍ. ຍົກຕົວຢ່າງວ່າທອງຄຳ ເອີຍ ຍົກຕົວຢ່າງໃສ່ບິດຄອຍເນາະ ໂອ້ຍ ໄປຮອດທອງຄຳໄດ້ຈັ່ງໃດ ວ່າເລື່ອງຄຣິບໂຕຢູ່ເນາະ. ບິດຄອຍເນາະ ຫຼາຍຄົນເກີດຄວາມຢ້ານ ເນື່ອງຈາກວ່າຊ່ວງນີ້ມັນມີສົງຄາມເຂົ້າມາເນາະ ເຮັດໃຫ້ຫຼາຍຄົນນັ້ນເທຂາຍບິດຄອຍເນາະ ເທຂາຍ ເຮັດໃຫ້ລາຄາບິດຄອຍລົງຢ່າງຮຸນແຮງເນາະ. ແລະກະຄວາມໂລບເນາະ ຄວາມໂລບນີ້ກໍແນ່ນອນເນາະ ຫຼາຍຄົນກໍ ໂອ້ ຄິດວ່າບິດຄອຍມັນຈະຂຶ້ນ ມັນຈະຂຶ້ນເນາະ ເຮັດໃຫ້ເທຊື້ ຊື້ໆໆໆຢ່າງດຽວເນາະ ເຮັດໃຫ້ລາຄາຂອງບິດຄອຍນັ້ນເນາະ ມີຄວາມຜັນຜວນເນາະ. ບາດນີ້ວິທີຮັບມືກັບຄວາມຜັນຜວນເນາະ ໜຶ່ງເນາະ ໃສ່ stop loss ເນາະ ຫຼືວ່າເປົ້າເສຍຂອງເຮົາເນາະ ເພື່ອຈຳກັດຄວາມເສຍຫາຍໃນກໍລະນີທີ່ລາຄາໂດດລົງແຮງເນາະ. ສອງ ບໍລິຫານເງິນເນາະ money management ເນາະ ບໍ່ຄວນລົງທຶນເງິນທັງໝົດໃນຄັ້ງດຽວເນາະ. ສາມ ຕັ້ງສະຕິເນາະ ບໍ່ຄວນເທຣດຕາມອາລົມ ຫຼື ຄວາມຕື່ນຕະໜົກ. ສຳລັບໂຕນີ້ເນາະ ອັນນີ້ເລີຍເນາະ ໜ້າທີໜຶ່ງຈະເວົ້າເຖິງຄວາມຜັນຜວນເນາະ. ຖ້າວ່າເລື່ອງຄຣິບໂຕ ຄວາມຜັນຜວນຕ້ອງຕາມມາແນ່ນອນເນາະ ແລະ ໂຕນີ້ກໍຈະເປັນປັດໄຈທີ່ເຮັດໃຫ້ລາຄາຂອງຄຣິບໂຕນັ້ນມີຄວາມຜັນຜວນສູງເນາະ. ຖ້າວ່າໃຜທີ່ມັກຄວາມສ່ຽງແດ່ເນາະ ມີເງິນເຢັນແດ່ເນາະ ຕ້ອງໃຊ້ຄຳວ່າເງິນເຢັນແທ້ໆເນາະ ເຮົາຈັ່ງໄປລົງທຶນໃນຄຣິບໂຕເນາະ. ສຳລັບໂຕນີ້ກະຂຶ້ນຢູ່ກັບເຮົາເນາະ ບໍລິຫານເງິນໄດ້ສ່ຳໃດ ມີເງິນເຢັນທໍ່ໃດເນາະ ແລ້ວກະສຶກສາເບິ່ງ ເຮົາຍອມຮັບຄວາມສ່ຽງໄດ້ຫຼາຍໜ້ອຍສ່ຳໃດເນາະ. ເຮົາຍອມຮັບຄວາມສ່ຽງໄດ້ຫຼາຍ ເຮົາກະລົງທຶນຫຼາຍ. ຖ້າວ່າຄວາມສ່ຽງທີ່ເຮົາຍອມຮັບໄດ້ໜ້ອຍ ເຮົາກະລົງທຶນໜ້ອຍເນາະ ສຳລັບໂຕນີ້. ໂອເຄ ໄປໜ້າຕໍ່ໄປ. ໂຕນີ້ຈະເປັນການເທຣດທີ່ວ່າ spot trading ເນາະ spot trading ເອີ້ນວ່າການຊື້ຂາຍແບບທັນທີເນາະ. ແມ່ນຮູບແບບການເທຣດທີ່ພື້ນຖານ ແລະ ປອດໄພທີ່ສຸດໃນຕະຫຼາດຄຣິບໂຕເນາະ. ສຳລັບການເທຣດຮູບແບບ Spot Trading ນີ້ ເອີ້ນວ່າປອດໄພທີ່ສຸດເນາະ ນະ. ຫຼັກການຂອງ Spot Trading ເນາະ ການຄອບຄອງສິນຊັບເນາະ. ເມື່ອທ່ານຊື້ຫຼຽນໃນຕະຫຼາດ Spot ທ່ານຈະເປັນເຈົ້າຂອງຫຼຽນນັ້ນແທ້ໆເນາະ. ທ່ານສາມາດໂອນຫຼຽນອອກໄປເກັບໄວ້ທີ່ກະເປົາສ່ວນໂຕໄດ້ເລີຍເນາະ ສຳລັບໂຕນີ້. ຄືຕົວຢ່າງວ່າ Bitcoin ເນາະ ເຮົາຊື້ Spot Bitcoin ຊື້ສະສົມໄວ້ ເຮົາກໍໄດ້ Bitcoin ມາແທ້ໆເນາະ ເຮົາສາມາດທີ່ຈະຖອນອອກມາໄວ້ໃນກະເປົາໄດ້ເນາະ. ຕົວທີສອງ ກຳໄລຈາກສ່ວນຕ່າງລາຄາ. ຫຼັກການງ່າຍໆແມ່ນຊື້ຖືກຂາຍແພງເນາະ. ທ່ານຈະໄດ້ກຳໄລກໍຕໍ່ເມື່ອລາຄາຫຼຽນຂຶ້ນສູງຈາກຈຸດທີ່ທ່ານຊື້ເທົ່ານັ້ນເນາະ. ຍົກຕົວຢ່າງໃນລາຄາ Bitcoin ໃນປັດຈຸບັນເນາະ 60,000 ປາຍໆ. ຖ້າສົມມຸດວ່າມື້ນີ້ທຸກຄົນຊື້ເນາະ ແລະຕໍ່ໄປລາຄາມັນຂຶ້ນໄປ 70,000 80,000 ຫຼືວ່າຮອດແສນ ເຫັນບໍ່? ນີ້ແຫຼະທຸກຄົນຈະໄດ້ກຳໄລເນາະ. ຖ້າວ່າລາຄາມັນລົງ ທຸກຄົນກໍຈະຂາດທຶນເນາະ. ເອົາງ່າຍໆເນາະ ຄືເຮົາຊື້ທອງຄຳເລີຍເນາະ ເທຣດ Spot ທອງຄຳເລີຍເນາະ ຊື້ຖືກຂາຍແພງເນາະ. ຖ້າໄປຊື້ແພງແລ້ວຂາຍຖືກແລ້ວຈະຂາດທຶນເນາະ. ສາມ ບໍ່ມີການລ້າງພອດ. ແນ່ນອນ ສຳລັບຕົວນີ້ບໍ່ມີການລ້າງພອດເນາະ. ເຮົາເທຣດ Spot ນີ້ບໍ່ມີຄຳວ່າລ້າງພອດເນາະ ບໍ່ຂາຍບໍ່ຂາດທຶນເນາະ. ນີ້ຄືຈຸດເດັ່ນທີ່ສຸດເນາະ. ເຖິງວ່າລາຄາຈະຕົກລົງຫຼາຍປານໃດ ຖ້າທ່ານຍັງຖືຄອງຈຳນວນຫຼຽນເທົ່າເດີມ ທ່ານພຽງແຕ່ຕິດດອຍ. ຫຼາຍຄົນກໍໄດ້ຍິນຄຳສັບຄຳວ່າຕິດດອຍ ແຕ່ຍັງບໍ່ຮູ້ຈັກຄວາມໝາຍຂອງຕິດດອຍແມ່ນຫຍັງເນາະ. ຕິດດອຍກໍຄືເຮົາຊື້ລາຄານີ້ມັນຢູ່ສູງເນາະ ຫຼັງຈາກນັ້ນລະລາຄາມັນລົງມາເນາະ ເຮັດໃຫ້ເຮົານີ້ຕິດດອຍເນາະ. ຕົວຢ່າງໃສ່ທອງຄຳເນາະ ເຮົາໄປຊື້ຕອນລາຄາ 60 ລ້ານຕໍ່ 1 ບາດເນາະ ບັດນີ້ມັນລົງມາເນາະ ບາດໜຶ່ງ 50 ລ້ານ ສະແດງວ່າເຮົາຕິດດອຍ. ນັ້ນແຫຼະຄືວ່າຕິດດອຍເນາະ ຂາດທຶນທາງຕົວເລກເນາະ ເຮົາຂາດທຶນທາງຕົວເລກຊື່ໆເນາະ ແຕ່ວ່າຈຳນວນຂອງ Bitcoin ຫຼືວ່າທອງຄຳທີ່ເຮົາຊື້ໄວ້ ຈຳນວນສ່ຳເກົ່າເນາະ ມັນບໍ່ໄດ້ຂາດຫາຍໄປ ພຽງແຕ່ລາຄາໃນຕົວເລກເທົ່ານັ້ນເດີເນາະ. ແຕ່ຈະບໍ່ສູນເສຍເງິນທັງໝົດເນາະ ຕາບໃດທີ່ທ່ານບໍ່ກົດຂາຍ ຫຼື ຫຼຽນນັ້ນບໍ່ກາຍເປັນສູນເນາະ. ຕົວຢ່າງໃສ່ Bitcoin ເນາະ ເຮົາຊື້ເກັບໄວ້ເນາະ ເຮົາໄດ້ຈຳນວນ Bitcoin ຖ້າວ່າ Bitcoin ບໍ່ກາຍເປັນສູນເນາະ Bitcoin ມີຈຳນວນເທົ່າໃດ ເຮົາກໍຊິໄດ້ຈຳນວນ Bitcoin ເທົ່ານັ້ນເນາະ ເຮົາຂາດທຶນພຽງແຕ່ລາຄາຂອງມັນຊື່ໆເນາະ. ສີ່ ບໍ່ມີຄ່າທຳນຽມການຖືຄອງ. ສຳລັບຕົວນີ້ບໍ່ມີຄ່າທຳນຽມໃນການຖືຄອງ. ທ່ານສາມາດຖືຫຼຽນໄວ້ດົນເທົ່າໃດເນາະ ທີ່ຕ້ອງການ ເປັນປີກໍໄດ້ ໂດຍບໍ່ມີຄ່າທຳນຽມຄົງຄ້າງເນາະ funding fee ເນາະ ຄືກັບການເທຣດຟິວເຈີເນາະ. ສຳລັບຕົວນີ້ ເໝາະສຳລັບໃຜບາດນີ້? ການເທຣດສະປອດນີ້ເໝາະສຳລັບໃຜ? ເໝາະສຳລັບມືໃໝ່ເນາະ ມືໃໝ່ທີ່ກຳລັງເລີ່ມຕົ້ນຮຽນຮູ້ຕະຫຼາດເນາະ. ແມ່ນເນາະ ມືໃໝ່ນີ້ຄວນທີ່ຈະເທຣດສະປອດໄປກ່ອນ ຖືວ່າເປັນການດີເນາະ. ນັກລົງທຶນໄລຍະຍາວເນາະ ນັກລົງທຶນໄລຍະຍາວເນາະ ສຳລັບຕົວນີ້ ທີ່ຕ້ອງການສະສົມຫຼຽນພື້ນຖານດີເນາະ ເຊັ່ນ Bitcoin ແລະ Ethereum ເນາະ. ຄືຂ້ອຍຫຼັກໆ ຖ້າວ່າຊື້ເກັບສະສົມກໍສອງຫຼຽນນີ້ເນາະ Bitcoin ກັບ Ethereum ເນາະ. ຂ້ອຍຈະຊື້ສອງຫຼຽນນີ້ສະສົມເນາະ ເພາະວ່າມັນມີພື້ນຖານທີ່ດີ ແລ້ວກໍມີຄວາມເຊື່ອໝັ້ນຫຼາຍເນາະ. ຄົນທີ່ຍອມຮັບຄວາມສ່ຽງໄດ້ຕ່ຳເນາະ ແມ່ນເນາະ ການຊື້ສະປອດນີ້ ຄວາມສ່ຽງຄ່ອນຂ້າງທີ່ຈະຕ່ຳເນາະ ບໍ່ຕ້ອງການກັງວົນເນາະ ເລື່ອງການຖືກປິດອໍເດີອັດຕະໂນມັດເນາະ. ສຳລັບຕົວນີ້ ກໍຄືເວົ້າງ່າຍໆເນາະ ເຮົາເທຣດສະປອດນີ້ ເຮົາເປັນເຈົ້າຂອງແທ້ເນາະ ແລ້ວກໍຊື້ຖືກຂາຍແພງເນາະ ບໍ່ມີລ້າງພອດເນາະ ປອດໄພກວ່າເນາະ. ອັນນີ້ຄືຮູບແບບການເທຣດສະປອດເນາະ. ເທຣດທອງຄຳເນາະ ເຮົາຊື້ທອງຄຳເກັບໄວ້ ອັນນີ້ກໍແມ່ນຄືກັນເນາະ ເປັນຮູບແບບໜຶ່ງໃນສະປອດເທຣດດິງຄືກັນເດີເນາະ. ໂອເຄ ໄປໜ້າຕໍ່ໄປ. ບາດນີ້ຈະມາເວົ້າເຖິງການເທຣດໃນຮູບແບບຟິວເຈີເນາະ ຟິວເຈີເທຣດດິງເນາະ ການເທຣດສັນຍາລ່ວງໜ້າ. ຕົວນີ້ເນາະ ມັນຈະມີເລເວີເຣຈເນາະ ຫຼືວ່າຕົວຄູນເນາະ ລອງ ແລ້ວກະຊອດ ຫຼືວ່າຍາວ ແລະ ສັ້ນເນາະ. ສຳລັບຕົວນີ້ຍາວກັບສັ້ນເນາະ ແລ້ວກະ ລິຄວິເດຊັນເນາະ ຫຼືວ່າການລ້າງພອດ ແນ່ນອນເນາະ. ຖ້າວ່າໃຜທີ່ເຄີຍເທຣດຟິວເຈີນີ້ ຈະເຂົ້າໃຈຄຳວ່າລ້າງພອດເປັນຊີວິດຈິດໃຈເນາະ. ເລເວີເຣດ ບາດນີ້ເນາະ, ເລເວີເຣດແມ່ນເຄື່ອງມືທີ່ຊ່ວຍໃຫ້ທ່ານສາມາດເປີດອໍເດີທີ່ມີມູນຄ່າສູງເນາະ ກວ່າເງິນທຶນແທ້ໆເນາະ ຂອງທ່ານຫຼາຍເທົ່າເນາະ. ການເທຣດຮູບແບບນີ້ສ່ວນຫຼາຍແມ່ນຈະເປັນຄ້າຍໆກັບການເທຣດທີ່ເຮົາຄາດການໄວ້ລ່ວງໜ້າເນາະ. ໂອເຄ ວ່າມັນຊິຂຶ້ນລະ ມັນຊິຂຶ້ນລະເນາະ, ເຮົາເຂົ້າອໍເດີໄປເລີຍເນາະ. ຖ້າສົມມຸດວ່າມັນສວນທາງນີ້ ຫ້ວຍເນາະ ການລ້າງພອດມັນຈະເກີດຂຶ້ນເນາະ. ຄູນເນາະ ຄູນເງິນທຶນແທ້ໆຂອງທ່ານໄດ້ຫຼາຍເທົ່າ. ຕົວຢ່າງເນາະ ຖ້າທ່ານມີ 100 ຫຼຽນ ຖ້າໃຊ້ເລເວີເຣດຄູນ 10 ທ່ານຈະສາມາດເປີດອໍເດີມູນຄ່າ 1000 ຫຼຽນໄດ້. ຜົນທີ່ຕາມມາ ລາຄາຂຶ້ນ 1% ທ່ານຈະໄດ້ຮັບກຳໄລ 10% ຂອງເງິນທຶນເນາະ. ແຕ່ໃນທາງກັບກັນເນາະ ຖ້າລາຄາລົງພຽງແຕ່ 1% ທ່ານກໍຈະຂາດທຶນ 10% ເຊັ່ນກັນ. ມັນຈຶ່ງເປັນເຄື່ອງມືທີ່ກຳໄລສູງ ແຕ່ຄວາມສ່ຽງກໍສູງເນາະ, ຄວາມສ່ຽງກໍສູງຫຼາຍສຳລັບໂຕນີ້ເນາະ. ແຕ່ວ່າໃຜທີ່ເຄີຍເທຣດເນາະ ຢູ່ໃນກະດານເທຣດຂອງ Binance ນີ້ກະໜ້າຈະພໍຮູ້ຈັກເນາະ, ແຕ່ວ່າຂ້ອຍເອງກະຍັງບໍ່ທັນໄດ້ເກັ່ງເທື່ອເນາະ, ໃຊ້ຄຳວ່າຍັງສຶກສາ ຍັງຮຽນຮູ້ຢູ່ເນາະ ໃນການເທຣດຮູບແບບນີ້ເນາະ. ຂ້ອຍກະຍັງບໍ່ທັນໄດ້ຖະໜັດປານໃດເນາະ, ແຕ່ກະກຳລັງສຶກສາຮຽນຮູ້ຢູ່ເນາະ. ຖ້າມີຄວາມຮູ້ຫຼາຍກວ່ານີ້ ຈະເອົາມາເຜີຍແຜ່ໃຫ້ກັບທຸກຄົນເນາະ. ບາງເທື່ອທຸກຄົນອາດຈະເໝາະເນາະ ກັບຮູບແບບແບບນີ້, ແຕ່ກໍຄືເວົ້າເນາະ ຄວາມສ່ຽງມັນຄ່ອນຂ້າງທີ່ຈະສູງເນາະ. ເພາະວ່າຂ້ອຍເອງກະຖາມວ່າຖະໜັດຮູບແບບໃດເນາະ, ຊ່ວງນີ້ກະມັນຈະເປັນ Binary Option ກັບ Spot Trading ເນາະ, ຮູບແບບນີ້. ໂອເຄ ຕໍ່ມາ Long ແລະ Short ເນາະ. ໃນຕະຫຼາດຟິວເຈີ ທ່ານບໍ່ຈຳເປັນຕ້ອງລໍຖ້າໃຫ້ລາຄາຂຶ້ນຢ່າງດຽວ ຄືກັບການເທຣດສະປອດເນາະ. Long Position ແມ່ນການເປີດອໍເດີຊື້ ເມື່ອທ່ານຄາດການວ່າລາຄາຈະປັບໂຕຂຶ້ນສູງ. Short Position ແມ່ນການເປີດອໍເດີຂາຍ ເມື່ອທ່ານຄາດການວ່າລາຄາຈະກັບໂຕຫຼຸດລົງເນາະ. ສິ່ງນີ້ແມ່ນເຮັດໃຫ້ນັກເທຣດສາມາດສ້າງກຳໄລແມ້ແຕ່ໃນຊ່ວງຕະຫຼາດເນາະ ເປັນຂາລົງຢ່າງຮຸນແຮງແນ່ເນາະ. ສຳລັບໂຕນີ້ ຄືເຮົາຄາດການວ່າລາຄາມັນຈະລົງເນາະ, ເຮົາກະໃສ່ເລີຍເນາະ ເລເວີເຣດເຂົ້າໄປ ຄູນ 10 ບໍ່ ຄູນ 20 ບໍ່ເນາະ. ຈັ່ງໃດບິດຄອຍກະລົງເນາະ ຄູນໃສ່ເລີຍເນາະ. ຕັ້ງ TP ໄວ້ຄັກແນ່ເນາະ, ຕັ້ງ SL ໄວ້ຄັກແນ່ເນາະ. ຖ້າໄປສວນທາງນີ້ກໍບອກເລີຍເນາະ ລ້າງພອດເນາະ, ລ້າງພອດເນາະ. ບາດນີ້ ການລ້າງພອດນີ້ ເນື່ອງຈາກມັນເປັນການຢືມເງິນຈາກລະບົບມາເທຣດ. ເອົາງ່າຍໆເນາະ ຄືເຮົາມີເງິນນີ້ 100 ຫຼຽນ ແຕ່ວ່າເຮົາຢາກເປີດອໍເດີເນາະ ຫຼືວ່າເລເວີເຣດຄູນຂຶ້ນໄປໃຫ້ເງິນ 100 ຂອງເຮົານີ້ເປັນ 1000 ເນາະ. ເຮົາຈຶ່ງຢືມເນາະ, ໃຊ້ຄຳວ່າຢືມເງິນຈາກລະບົບ. ຕົວຢ່າງວ່າເຮົາໄປເທຣດຢູ່ Binance ເນາະ, ໂອເຄ ເຮົາຢືມເງິນຈາກລະບົບມາເທຣດເນາະ. ທ່ານຈຶ່ງຕ້ອງມີເງິນຄ້ຳປະກັນເດ້ເນາະ, ມີເງິນປະກັນເນາະ ເອີ້ນວ່າມາຈິນເນາະ. ຄັນບໍ່ມີຫຍັງໄປຄ້ຳປະກັນລະ ປານເຂົາຊິໃຫ້ຢືມເນາະ. ສຳລັບໂຕນີ້ ບາດນີ້ການລ້າງພອດເນາະ, ຖ້າລາຄາວິ່ງສວນກັບອໍເດີຂອງທ່ານເນາະ, ຜົນຈົບຂາດທຶນເນາະ, ຜົນຈົບຂາດທຶນນັ້ນກືນກິນເງິນຄ້ຳປະກັນຂອງທ່ານເກືອບໝົດເນາະ. ລະບົບທຳການປິດອໍເດີອັດຕະໂນມັດ ເພື່ອປ້ອງກັນບໍ່ໃຫ້ທ່ານຕິດໜີ້ກະດານເທຣດ ເຫັນບໍ່ເນາະ. ຖ້າວ່າເບິດຕາມເງິນທີ່ເຮົາຄ້ຳປະກັນ ມັນກະຊິປິດອໍເດີເລີຍເນາະ. ສຳລັບໂຕນີ້ ມັນຈະບໍ່ໃຫ້ຕິດໜີ້ເດ້ເນາະ. ຜົນລັບ ທ່ານຈະສູນເສຍເງິນທີ່ໃຊ້ໃນການເປີດອໍເດີນັ້ນທັງໝົດທັນທີ. ນີ້ຄືເຫດຜົນທີ່ນັກເທຣດຟິວເຈີຕ້ອງໃຫ້ຄວາມເນາະ, ຕ້ອງໃຫ້ຄວາມສຳຄັນກັບການຕັ້ງຈຸດເນາະ stop loss ຢູ່ສະເໝີ ເຫັນບໍ່ເນາະ. ນີ້ແຫຼະສຳຄັນເນາະ. ໂອເຄ ໂຕນີ້ກໍຈະເປັນການເທຣດໃນຮູບແບບຂອງຟິວເຈີເນາະ. ໂຕຕໍ່ມາ ບາດນີ້ ຈະເວົ້າເລື່ອງຫຸ້ນເນາະ, ຈະເວົ້າເລື່ອງຫຸ້ນແລ້ວບາດນີ້ເນາະ, ການເລືອກຫຸ້ນ ແລະ ການວິເຄາະອຸດສາຫະກຳເນາະ. ຫຼາຍຄົນທີ່ເຄີຍເທຣດຫຸ້ນເນາະ ກໍໜ້າຈະມີຄວາມເຂົ້າໃຈລົງເລິກເນາະ. ສຳລັບມືໃໝ່ທີ່ຢາກສຶກສາກ່ຽວກັບຫຸ້ນນີ້ກໍມາ ນີ້ກໍເປັນຂໍ້ມູນຄ່າວໆເນາະ ເພາະວ່າຂ້ອຍເອງກໍກຳລັງສຶກສາເນາະ ກຳລັງສຶກສາຢູ່ເນາະ ຍັງບໍ່ທັນໄດ້ເກັ່ງ ແລ້ວກໍຍັງບໍ່ທັນໄດ້ເປັນນັກລົງທຶນຫຸ້ນທີ່ແທ້ຈິງວ່າຊັ້ນຊະເນາະ ກໍພໍໄດ້ສຶກສາຄ່າວໆມາເນາະ. ການເລືອກຫຸ້ນທີ່ມີຄຸນນະພາບ ຕ້ອງອາໄສການວິເຄາະແບບ top down ເນາະ top down approach ຫຼື ການເບິ່ງຈາກພາບໃຫຍ່ລົງມາຫາພາບນ້ອຍ ເພື່ອໃຫ້ໄດ້ຫຸ້ນທີ່ຢູ່ໃນອຸດສາຫະກຳທີ່ກຳລັງເຕີບໂຕໃນປັດຈຸບັນເນາະ. ຖາມວ່າຫຸ້ນໃນອຸດສາຫະກຳໃດທີ່ເຕີບໂຕເນາະ ສ່ວນຫຼາຍຈະເປັນຫຸ້ນເທັກເນາະ ຫຸ້ນຂອງ AI ເນາະ AI ຫຼືວ່າຊິບເນາະ ກໍຄືຕົວຢ່າງໃສ່ບໍລິສັດເນາະ NVIDIA ເນາະ ສ້າງຊິບເນາະ ຖືວ່າເຕີບໂຕຫຼາຍເນາະ ເຕີບໂຕຫຼາຍເລີຍແຫຼະເນາະ. ໜຶ່ງ ການເລືອກອຸດສາຫະກຳຂາຂຶ້ນເນາະ ເລືອກທຸລະກິດທີ່ຢູ່ໃນກຸ່ມທີ່ກຳລັງເປັນທີ່ຕ້ອງການຂອງໂລກ ເຫັນບໍ່ເນາະ ຫຼື ມີການສະໜັບສະໜູນຈາກລັດຖະບານເນາະ ສຳລັບຕົວນີ້ເນາະ. ສອງມາເນາະ ເບິ່ງຜູ້ນຳຕະຫຼາດເນາະ ເລືອກບໍລິສັດທີ່ມີສ່ວນແບ່ງການຕະຫຼາດສູງສຸດເນາະ ຫຼື ມີຍີ່ຫໍ້ທີ່ຄົນຈື່ຈຳເນາະ ແລະກະຄວາມເຊື່ອໝັ້ນຫຼາຍທີ່ສຸດ ຢ່າງເຊັ່ນວ່າ Google Amazon ເນາະ Apple ແຖວນີ້ເນາະ. ຖ້າໃຜທີ່ສຶກສາກ່ຽວກັບຫຸ້ນຕ່າງປະເທດເນາະ ຢູ່ລາວນີ້ກະສ່ວນຫຼາຍແມ່ນເຂົາເຈົ້າຈະຊື້ຫຸ້ນຂອງແຕ່ລະບໍລິສັດເນາະ ຢ່າງເຊັ່ນວ່າທະນາຄານການຄ້າເນາະ BCEL One ເນາະ ຫຼືວ່ານ້ຳມັນອີ່ຫຍັງເນາະ ຫຼາຍໆຢ່າງທີ່ຂ້ອຍໄດ້ໄປສຶກສາມາເນາະ. ກຳໄລ ບາດນີ້ເນາະ ກຳໄລຕ້ອງເຕີບໂຕເນາະ. ເຮົາມາເບິ່ງການວິເຄາະ ເຮົາຕ້ອງເບິ່ງເນາະ ກຳໄລຕ້ອງເຕີບໂຕເນາະ ເບິ່ງຜົນການດຳເນີນງານຍ້ອນຫຼັງ 3 ຫາ 5 ປີ ວ່າບໍລິສັດນັ້ນມີກຳໄລເພີ່ມຂຶ້ນເລື້ອຍໆ ຫຼື ບໍ່ມີໜີ້ສິນຫຼາຍເກີນໄປເນາະ. ສຳລັບຕົວນີ້ ລາຄາທີ່ເໝາະສົມນະ ບໍ່ຊື້ຫຸ້ນທີ່ລາຄາຂຶ້ນໄປສູງເກີນມູນຄ່າແທ້ເນາະ. ເບິ່ງຄ່າ PE ເນາະ ບໍ່ໃຫ້ສູງເກີນເນາະ ເມື່ອໄປທຽບກັບຄູ່ແຂ່ງ. ເຮົາກໍເບິ່ງເນາະ ເບິ່ງວ່າບໍລິສັດນີ້ມີໂອກາດທີ່ຈະເຕີບໂຕບໍ່ເນາະ. ສຳລັບຕົວນີ້ກໍຕ້ອງໄດ້ໃຊ້ປະສົບການຄວາມຮູ້ຫຼາຍໆຢ່າງເນາະ ມາປະມວນໃນການຕັດສິນໃຈໃນການທີ່ເຮົາຈະເລືອກລົງທຶນໃນຫຸ້ນເນາະ. ປຽບສະເໝືອນເຮົາເປັນເຈົ້າຂອງສ່ວນໜຶ່ງຂອງບໍລິສັດນັ້ນເນາະ ເຮົາຕ້ອງໄດ້ມີຄວາມເຂົ້າໃຈເນາະວ່າບໍລິສັດນັ້ນເນາະ ມີແນວໂນ້ມ ຫຼືວ່າມີໂອກາດທີ່ຈະເຕີບໂຕບໍ່ເນາະ ຖ້າເຮົາຈະລົງທຶນໄປເນາະ. ຖ້າວ່າເຮົາລົງທຶນຊື້ຫຸ້ນບໍລິສັດນັ້ນລະ ຢູ່ມາປີໜຶ່ງ 2-3 ປີເຈັງນີ້ບໍ່ໄດ້ເດ້ເນາະ ຂາດທຶນຍ່ອຍຍັບ. ຕໍ່ມາເລີຍ ບາດນີ້ການສ້າງພອດໂຟລິໂອເນາະ ຫຼືວ່າການຈັດສັນການລົງທຶນ ຕົວນີ້ສຳຄັນເນາະ ການຈັດສັນການລົງທຶນ ການສ້າງ ເອີ້ນວ່າເປັນການຈັດສັນການລົງທຶນຊະເນາະ ແມ່ນຫົວໃຈສຳຄັນຂອງການລົງທຶນແບບຍືນຍົງ ເຊິ່ງຊ່ວຍໃຫ້ທ່ານສາມາດບໍລິຫານຄວາມສ່ຽງ ແລະ ເພີ່ມໂອກາດໃນການສ້າງຜົນຕອບແທນໃນໄລຍະຍາວໄດ້ຢ່າງມີປະສິດທິພາບເນາະ. ຈະມີການສຳຫຼວດຕົນເອງເນາະ ຕົວທີໜຶ່ງ ເຮົາຕ້ອງສຳຫຼວດຕົວເອງເນາະ. ຕົວນີ້ແຫຼະສຳຄັນເນາະ ກ່ອນອື່ນໝົດທ່ານຕ້ອງເຂົ້າໃຈຕົວເອງກ່ອນເນາະ ເປົ້າໝາຍຕ້ອງການເງິນເທົ່າໃດ ແລະ ພາຍໃນໄລຍະເວລາເທົ່າໃດເນາະ ເຊັ່ນວ່າເກັບເງິນຊື້ເຮືອນພາຍໃນ 5 ປີເນາະ ອັນທີ່ລົງທຶນໄປກັບຕົວນີ້ເນາະ ໂອເຄ ອີກ 5 ປີມີໂອກາດທີ່ຈະເຕີບໂຕເນາະ ໂອເຄ ເຮົາກໍຈັດເລີຍເນາະ ອັນນີ້ເຮົາຕ້ອງຮູ້ຈັກເນາະ ເຮົາຊິລົງທຶນໄປເພື່ອຫຍັງເນາະ ວ່າຊັ້ນຊະ. ຄວາມສ່ຽງທີ່ຮັບໄດ້ ບາດນີ້ເນາະ ເຮົາຕ້ອງຖາມຕົວເອງຄັກແນ່ວ່າ ຄວາມສ່ຽງທີ່ເຮົາຮັບໄດ້ນີ້ປະມານເທົ່ານີ້ເທົ່ານີ້ເນາະ ຖ້າວ່າບໍ່ຖາມນີ້ບໍ່ໄດ້ເດ້ເນາະ. ທ່ານສາມາດຍອມຮັບການຂາດທຶນໄດ້ຫຼາຍເທົ່າໃດເນາະ ສູງ ປານກາງ ຫຼືວ່າຕ່ຳເນາະ. ຖ້າວ່າຕົວໃດທີ່ຄວາມສ່ຽງສູງ ເຮົາຍອມຮັບໄດ້ບໍ່ເນາະ ຕົວນີ້ຍອມຮັບບໍ່ໄດ້ ກໍໄປລົງທຶນຕົວທີ່ມີຄວາມສ່ຽງຕ່ຳແດ່ເນາະ. ໄລຍະເວລາ ບາດນີ້ເນາະ ທ່ານຕ້ອງຕັ້ງໃຈຈະລົງທຶນໄລຍະຍາວປານໃດເນາະ ສັ້ນ ກາງ ຍາວເນາະ. ຄືຖ້າວ່າເລື່ອງຄຣິບໂຕເນາະ ຈະແນະນຳເປັນຍາວເນາະ ຍາວໆເລີຍເນາະ. ກາງໆນີ້ກໍຈະເປັນຫຸ້ນເນາະ ແຕ່ວ່າສັ້ນນີ້ເທຣດສະປອດເອົາເນາະ ມັນຄ່ອນຂ້າງທີ່ຈະຄວາມສ່ຽງບໍ່ປານໃດເນາະ ເຜີໆນີ້ ໂອເຄ ອາດຈະໄດ້ດີກວ່າເນາະ ຮັກສາມູນເງິນທຶນໄວ້ດີເນາະ ສຳລັບສະປອດເນາະ ການເທຣດທອງຄຳປະມານນີ້ເນາະ. ກໍ ຂຶ້ນຢູ່ກັບທຸກຄົນຕັດສິນໃຈເນາະ. ບາດນີ້ການຈັດສັນຊັບສິນເນາະ ການຈັດສັນຊັບສິນເນາະ ຖືວ່າສຳຄັນເນາະ ແມ່ນການແບ່ງເງິນໄປລົງທຶນໃນຊັບສິນຕ່າງໆເນາະ ທີ່ບໍ່ໄດ້ເຄື່ອນໄຫວໃນທິດທາງດຽວກັນ ເພື່ອຫຼຸດຄວາມສ່ຽງຂອງການຈັດສັນການລົງທຶນເນາະ. ຢ່າງເຊັ່ນວ່າຫຸ້ນເນາະ ຫຸ້ນນີ້ມີໂອກາດເນາະ ໃຫ້ຜົນຕອບແທນສູງ ແຕ່ຄວາມສ່ຽງສູງເນາະ. ພັນທະບັດເນາະ ມີຜົນຕອບແທນຕ່ຳກວ່າ ແຕ່ມີຄວາມສ່ຽງຕ່ຳກວ່າເນາະ ເໝາະສຳລັບການຮັກສາມູນຄ່າເນາະ. ຄຳເນາະ ແລະ ອະສັງຫາລິມະຊັບ ເປັນຊັບສິນປ້ອງກັນເງິນເຟີ້ເນາະ. ຄຣິບໂຕມີໂອກາດໃຫ້ຜົນຕອບແທນສູງຫຼາຍ ແຕ່ກໍມີຄວາມສ່ຽງສູງຫຼາຍເນາະ ສຳລັບໂຕນີ້. ການກະຈາຍຄວາມສ່ຽງ ບາດນີ້ເນາະ ການກະຈາຍຄວາມສ່ຽງເນາະ diversification ເນາະ ບໍ່ຄວນເອົາໄຂ່ທຸກໜ່ວຍໃສ່ກະຕ່າດຽວ ແມ່ນບໍ່ເນາະ? ເປັນຫຍັງຂ້ອຍຄືມັກກະຈາຍຄວາມສ່ຽງ ລົງທຶນຫຼາຍໆອັນເນາະ? ແນ່ນອນເນາະ ເຮົາບໍ່ຄວນທີ່ຈະ all in ຫຼືວ່າໃສ່ໄຂ່ໃນກະຕ່າໃບດຽວເນາະ. ໃນຕະຫຼາດຫຸ້ນເນາະ ຄວນລົງທຶນໃນຫຼາຍໆອຸດສາຫະກຳ ເຊັ່ນວ່າ ເຕັກໂນໂລຊີ ພະລັງງານ ການແພດ ແລະ ຫຼາຍໆບໍລິສັດເນາະ. ບາດນີ້ໃນຕະຫຼາດຄຣິບໂຕເນາະ ຄວນລົງທຶນໃນຫຼຽນທີ່ຫຼາກຫຼາຍ ຢ່າງເຊັ່ນວ່າ ບິດຄອຍ ອີເທີຣຽມ ແລະ ຫຼຽນທີ່ມີ use case ເນາະ ທີ່ແຕກຕ່າງກັນເນາະ. ສຳລັບໂຕນີ້ກະທຸກຄົນໄປສຶກສາເພີ່ມເຕີມເນາະ. ບາດນີ້ການທົບທວນເນາະ portfolio ເນາະ ຫຼືວ່າການຈັດສັນເນາະ ເປັນປະຈຳ ເຮົາຕ້ອງມາທົບທວນເບິ່ງເນາະ ຕ້ອງມາທົບທວນເບິ່ງວ່າ ມັນເປັນຈັ່ງໃດເນາະ. ຕະຫຼາດມີການປ່ຽນແປງຕະຫຼອດເວລາເນາະ. ແນວຄິດເນາະ ຄວນກວດເບິ່ງ portfolio ຂອງທ່ານຢ່າງໜ້ອຍປີລະຄັ້ງ ຫຼື ທຸກໆ 6 ເດືອນເນາະ. ປັບປ່ຽນຖ້າສິນຊັບໃດໜຶ່ງເນາະ ເຕີບໂຕໄວເກີນໄປຈົນກາຍເປັນສ່ວນໃຫຍ່ຂອງ portfolio ທ່ານອາດຈະຕ້ອງຂາຍບາງສ່ວນອອກ ແລ້ວເອົາໄປລົງທຶນໃນສິນຊັບອື່ນເນາະ ທີ່ຍັງມີນ້ຳໜັກໜ້ອຍເນາະ ສຳລັບໂຕນີ້ນະ. ອັນນີ້ກໍຂຶ້ນຢູ່ກັບແຕ່ລະຄົນເນາະ ວ່າຈະຈັດສັນພອດເນາະ ຈັ່ງໃດໃນການລົງທຶນທຸກຄົນເນາະ. ໂອເຄເນາະ ສຳລັບໂຕນີ້ ການສະຫຼຸບເນາະ ບົດທີ 5 ນີ້ເນາະ ຈະເວົ້າເຖິງການເທຣດຄຣິບໂຕ ແລະກະຫຸ້ນເນາະ. ແຕ່ວ່າບົດທີ 6 ຄືຂ້ອຍໄດ້ແຈ້ງໄປເນາະ ຈະເວົ້າເຖິງການເທຣດທອງຄຳ Forex ແລະ Binary Option ທຸກຄົນເນາະ. ໃຫ້ທຸກຄົນຕິດຕາມບົດຕໍ່ໄປ. ມາສະຫຼຸບບົດທີ 5 ເນາະ ການເທຣດຄຣິບໂຕ ແລະ ຫຸ້ນ. ບົດນີ້ຈະສອນໃຫ້ເຮົາເຂົ້າໃຈເຖິງຫຸ້ນ ຄືການລົງທຶນໃນທຸລະກິດທີ່ມີຕົວຕົນ ແລະ ມີກົດໝາຍຄຸ້ມຄອງ. ສ່ວນຄຣິບໂຕ ຄືການລົງທຶນໃນເຕັກໂນໂລຊີໃໝ່ທີ່ມີຄວາມຜັນຜວນສູງ. ການທີ່ຈະປະສົບຜົນສຳເລັດໄດ້ ບໍ່ແມ່ນການເລືອກສິນຊັບທີ່ດີທີ່ສຸດເນາະ ແຕ່ແມ່ນການຈັດສັນພອດເນາະ portfolio ເນາະ ໃຫ້ເໝາະກັບຄວາມສ່ຽງທີ່ເຮົາຮັບໄດ້ ເພື່ອໃຫ້ສາມາດລົງທຶນໄດ້ໃນໄລຍະຍາວໂດຍບໍ່ເຄັ່ງຕຶງເກີນໄປເນາະ ຫຼືວ່າບໍ່ຄຽດເກີນໄປເນາະ. ຊັບສິນເນາະ ຫຸ້ນນີ້ໝັ້ນຄົງ, ຄຣິບໂຕນີ້ກຳໄລໄວເນາະ. ອັນນີ້ຄືເລື່ອງຊັບສິນນີ້ ຫຸ້ນນີ້ໝັ້ນຄົງເນາະ ແຕ່ວ່າຄຣິບໂຕນີ້ກຳໄລໄວເນາະ. ບາດນີ້ວິເຄາະເບິ່ງເນາະ ຫຸ້ນນີ້ເບິ່ງກຳໄລເນາະ ຄຣິບໂຕນີ້ເບິ່ງກະແສເນາະ. ວິທີເນາະ ສະປອດນີ້ຊື້ຂາດເນາະ ແຕ່ວ່າຟິວເຈີນີ້ຕົວຄູນເນາະ. ພອດເນາະ ກະຈາຍເງິນເນາະ ຢ່າລົງບ່ອນດຽວ. ອັນນີ້ຄືການສະຫຼຸບມາເນາະ ບົດທີ 5 ເນາະ ປະມານນີ້ເນາະ. ໂອເຄເນາະ ເງິນເຢັນເນາະ ຄວນລົງທຶນສະເພາະເງິນທີ່ທ່ານຍອມຮັບເນາະ ແລ້ວກໍສູນເສຍໄດ້ເທົ່ານັ້ນເນາະ. ໂອເຄ ຖືວ່າຈົບໄປເນາະ ສຳລັບບົດທີ 5 ທຸກຄົນເນາະ. ກໍຖືວ່າຂອບໃຈທຸກຄົນທີ່ໄດ້ຮັບຊົມເນາະ ສຳລັບບົດນີ້ເອົາໄປທົບທວນເບິ່ງເນາະ ກໍຖືວ່າເປັນຄວາມຮູ້ເລັກໆນ້ອຍໆເນາະ ຄວາມຮູ້ກວ້າງໆແດ່ເນາະ. ມັນກໍບໍ່ໄດ້ເຈາະເລິກປານໃດເນາະ ເອົາມາແບບຄ່າວໆ ຫວັງວ່າຈະເປັນປະໂຫຍດກ່ຽວກັບທຸກຄົນເນາະ ບໍ່ຫຼາຍກໍໜ້ອຍເນາະ. ຫຼັກໆກໍໃຫ້ສຶກສາໃຫ້ເຮົາມີຄວາມຮູ້ຫຼາຍໆຢ່າງ ຖືວ່າເປັນການດີເນາະ. ໂອເຄ ທຸກຄົນເນາະ ສຳລັບຄລິບນີ້ເນາະ ຖ້າວ່າໃຜທີ່ມີຫຍັງທີ່ຢາກປຶກສາຂ້ອຍເນາະ ກະມີຊ່ອງທາງຕິດຕໍ່ໄວ້ໃຫ້ແລ້ວເນາະ ມີຄອນແທັກໄວ້ໃຫ້ແລ້ວເນາະ ບໍ່ວ່າຈະເປັນເບີໂທທາງ WhatsApp ຕາມນີ້ເລີຍທຸກຄົນເນາະ. ວ່າຈະເປັນ YouTube ກະໂຕນີ້ Facebook ກະໂຕນີ້ເນາະ TikTok ກະໂຕນີ້ເລີຍ. ໃຫ້ທຸກຄົນຕິດຕໍ່ມາປຶກສາໄດ້ເນາະ. ຂ້ອຍກະບໍ່ໄດ້ໝາຍຄວາມວ່າຈະເກັ່ງແຕ່ຢ່າງໃດເນາະ ແຕ່ວ່າຂ້ອຍບໍ່ຄິດທີ່ຄວາມຮູ້ເນາະ ມີຫຍັງກະເອົາມາເຜີຍແຜ່ເນາະ ຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາ. ແຕ່ກະຢ້ຳເດີທຸກຄົນເນາະ ທຸກໆຄລິບທີ່ຂ້ອຍລົງໄປເນາະ ເປັນພຽງການເຜີຍແຜ່ຄວາມຮູ້ເນາະ ໃຫ້ກັບຄົນທີ່ສົນໃຈ ຢາກສຶກສາ ຢາກລົງທຶນກ່ຽວກັບການເທຣດ ບໍ່ວ່າຈະເປັນເທຣດຄຣິບໂຕເນາະ ຫຼືວ່າເທຣດໃນຮູບແບບອື່ນໆເນາະ. ຫຼັກໆແມ່ນຈະມີຮູບແບບ Binary Option ເນາະ ທີ່ຂ້ອຍເທຣດເປັນປະຈຳເນາະ ກໍຄືກະດານເທຣດຂອງ BX Trade ເນາະ. ໃຜທີ່ມີຫຍັງຢາກປຶກສາເນາະ ວ່າຈະເປັນວິທີການເຕີມ ການຖອນ ການສ້າງບັນຊີຫຍັງຕ່າງໆເນາະ ຍິນດີໃຫ້ຄຳປຶກສາເນາະ ທັກມາໄດ້ເນາະ ຕິດຕໍ່ມາໄດ້. ແຕ່ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ໃຫ້ສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນ. ໂອເຄທຸກຄົນ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆ ທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນ. ໂອເຄ ສຳລັບຄລິບນີ້ ບາຍບາຍ ເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ.